ທີ່ກອງປະຊຸມຊຸກຍູ້ຕິດຕາມ ແລະ ປະເມີນໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ. ກອງປະຊຸມຊຸກຍູ້ຕິດຕາມ ແລະ ປະເມີນໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມແຂວງຈຳປາສັກ ຂອງຄະນະຜູ້ແທນຈາກທະນາຄານພັດທະນາອາຊີ ໄດ້ຈັດຂຶ້ນໃນວັນທີ 23 ພຶດສະພາ ຢູ່ທີ່ສູນຮ່ວມມືລາວ-ຈີນ. ໃຫ້ກຽດເຂົ້າຮ່ວມຂອງທ່ານ ສຸລະພົນ ກໍມະນີ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ມີຄະນະປະສານງານໂຄງການຂັ້ນສູນກາງ, ມີຄະນະຜູ້ແທນຈາກທະນາຄານພັດທະນາອາຊີ, ມີຊ່ຽວຊານໂຄງການສາກົນ ແລະ ຝ່າຍລາວ, ມີຜູ້ປະສານງານຂັ້ນແຂວງ, ເມືອງປາກຊ່ອງ ແລະ ເມືອງສຸຂຸມາເຂົ້າຮ່ວມ. ທ່ານ ສຸລະພົນ ກໍມະນີ ໃຫ້ກຽດກ່າວເປີດກອງປະຊຸມໃນນາມຕາງໜ້າຄະນະຊີ້ນຳໂຄງການຂັ້ນແຂວງ ກໍຄືພະແນກກະສິກຳ ແລະ ປ່າໄມ້ແຂວງ ທັງເປັນປະທານກອງປະຊຸມ, ເຊິ່ງຮູ້ສຶກດີໃຈທີ່ໄດ້ໃຫ້ການຕ້ອນຮັບຄະນະຜູ້ແທນຈາກທະນາຄານພັດທະນາອາຊີ ແລະ ບັນດາທ່ານທັງໝົດ. ຈາກການຕິດຕາມກວດກາການຈັດຕັ້ງການເຄື່ອນໄຫວຂອງວຽກງານໂຄງການ, ການມາຢ້ຽມຢາມຄັ້ງນີ້ນັບເປັນຄັ້ງທີສາມທີ່ແຂວງຈຳປາສັກໄດ້ເປັນກຽດຕ້ອນຮັບ ແລະ ໄດ້ລົງຢ້ຽມຢາມພື້ນທີ່ທຳການຜະລິດຂອງສາມກຸ່ມເປົ້າໝາຍໂຄງການຢູ່ເມືອງປາກຊ່ອງ ເປັນຕົ້ນກໍແມ່ນການກໍ່ສ້າງເສັ້ນທາງເຂົ້າສວນ, ໜອງນ້ຳ ແລະ ການຄຸ້ມຄອງກອງທຶນໂຄງການມອບໃຫ້ເປັນທຶນໝູນວຽນ. ຈາກການຕິດຕາມ ແລະ ຮັບຟັງການລາຍງານຈາກຄະນະຮັບຜິດຊອບໂຄງການຂັ້ນແຂວງ, ເຫັນວ່າກິດຈະກຳກໍ່ສ້າງພື້ນຖານໂຄງລ່າງມີຄວາມຄືບໜ້າໄດ້ຫຼາຍພໍສົມຄວນ, ດັ່ງທີ່ໄດ້ລົງຢ້ຽມຢາມຕາມຕົວຈິງ. ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ໄດ້ຮັບທຶນຊ່ວຍເຫຼືອຈາກທະນາຄານພັດທະນາອາຊີ ເພື່ອມາຊ່ວຍສະໜັບສະໜູນການຈັດຕັ້ງປະຕິບັດແຜນຍຸດທະສາດການພັດທະນາກະສິກຳ ແລະ ປ່າໄມ້ຂອງລັດຖະບານ ແລະ ຊຸກຍູ້ເປັນແຜນງານຫຼັກຂອງຂະແໜງກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໃນການພັດທະນາລະບົບຕ່ອງໂສ້ການຜະລິດ, ສ້າງມູນຄ່າເພີ່ມ ແລະ ປັບປຸງເຕັກນິກການຜະລິດ ແລະ ອື່ນໆ ນັບແຕ່ຕົ້ນນ້ຳຈົນຮອດປາຍນ້ຳ ໄດ້ມາປະຊຸມຮ່ວມກັນ ເພື່ອຮັບຟັງການລາຍງານຄວາມຄືບໜ້າຜົນຂອງການຈັດຕັ້ງປະຕິບັດກິດຈະກຳຂອງໂຄງການໃນໄລຍະ 3 ຫາ 4 ເດືອນທີ່ຜ່ານມາ ແລະ ແຜນການຈັດຕັ້ງປະຕິບັດຂອງໂຄງການໃນຕໍ່ໜ້າ. ພ້ອມນີ້ກອງປະຊຸມຍັງໄດ້ຮັບຟັງຜູ້ຕາງໜ້າຈາກທະນາຄານພັດທະນາອາຊີ ສະເໜີກ່ຽວກັບຈຸດປະສົງ ແລະ ການແນະນຳທີມງານ, ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານໂຄງການໃນໄລຍະ 3 ເດືອນຕົ້ນປີ ແລະ ທິດທາງແຜນການ 3 ເດືອນທ້າຍປີ ຈາກທ່ານ ເພັດສະໝອນ ຄຳພູມີ ຜູ້ປະສານງານໂຄງການຂັ້ນແຂວງຈຳປາສັກ. ກອງປະຊຸມໄດ້ພ້ອມກັນປຶກສາຫາລື ແລະ ສົນທະນາແລກປ່ຽນບັນຫາທີ່ຍັງຄົງຄ້າງ ໂດຍອີງໃສ່ບົດບັນທຶກການປະເມີນໄລຍະກາງຂອງຄະນະຜູ້ແທນຈາກທະນາຄານພັດທະນາອາຊີໃນປີ 2024 ທີ່ຜ່ານມາ ເພື່ອແນໃສ່ການຈັດຕັ້ງປະຕິບັດໃຫ້ໄປໃນລວງດຽວກັນອີກດ້ວຍ.